ອ້າວ ສະບາຍດີ ວັນທີ 1 ມິຖຸນາ ວັນເດັກນ້ອຍ ແລະ ວັນປູກຕົ້ນໄມ້. ມາອັບເດດຕົ້ນໄມ້ຢູ່ທີ່ບ້ານສວນ SST. ຜົນງານ 1 ປີ. ເກືອປາ. ລ້ຽງປາພໍໄດ້ກິນ. ກຳລັງແຕກຍອດງາມໆ ຂຽບ. ຜັກຄະກະງາມ ພໍດີ ປົ່ງງາມ. ຕົ້ນກ້ວຍກຳລັງຂຶ້ນ. ປູກໝາກພ້າວ 50 ປາຍຕົ້ນ ລອງປູກທົດລອງເບິ່ງ ພ້າວນ້ຳຫອມ ພ້າວແດ່ ສີໄຄແດ່ ສາລີ ປູກຂ່າ. ພວມປົ່ງຍອດນ້ອຍຂຶ້ນມາໃໝ່. ນີ້ມາເກືອປາມື້ນີ້ນະ. ລ້ຽງປາດຸກ ປາດຸກ 1000 ໂຕ. ໃຫຍ່ໄວປາດຸກ ບຶດດຽວ ປາດຸກ 10 ປາຍມື້ ໃຫຍ່ໄວຫຼາຍ. ພ້າວກະເລີ່ມເງີຍຄໍຂຶ້ນແລ້ວ. ຂ່າກະປົ່ງໜໍ່ນ້ອຍຂຶ້ນມາໃໝ່ເນາະ. ກຳລັງເຂົ້າທີ່ເຂົ້າທາງ ທີ່ບ້ານສວນ SST. ໄກ່ລ້ຽງນ້ອງ ປູກອ້ອຍນຳ. ປູກລຽບຄອງ. ກຳລັງຕິດ ກຳລັງເງີຍຄໍຂຶ້ນ. ມີສັດກວ່າໝູ່ເລີຍໂຕນີ້. ສີໄຄກຳລັງງາມ ພ້າວກະງາມ. ກ້ວຍ ກ້ວຍຫອມທອງ. ກຳລັງຂຶ້ນງາມ. ນີ້ພ້າວ ພ້າວສີທອງ ເພິ່ນເອີ້ນແບບແຕ່ກີ້ກໍພ້າວໄຟ. ຂອງນີ້ກໍມີ ປາເຂັງປົ່ນປາດຸກ. ໂຕນີ້ໃຫຍ່ກວ່າໝູ່ ກ້ວຍຫອມ. ກອງນີ້ກໍລ້ຽງປາດຸກປຸຍ ປາດຸກປຸຍ. ຂອງນີ້ລ້ຽງປາເຂັງ ຂອງນີ້ ເຂັງພັນ. ພ້າວປົນສີໄຄ. ອັນນີ້ບັກຖົ່ວ ຖົ່ວຝັກຍາວ ສີມ່ວງ ກອບຫວານ ໜ່ວຍຍາວໜ່ວຍໃຫຍ່ເນາະ. ອັນນີ້ກິນບໍ່ທັນກໍເລີຍປະໄວ້ເຮັດແນວ ໄວ້ມັນແກ່ເຮັດແນວເລີຍໂຕນີ້. ດົກຫຼາຍ ເປັນຫຼາຍ. ປູກເຜັດ ພໍໄວ້ກິນ. ເລີ່ມຕັ້ງຄໍຊື່ເບິດລະ. ນີ້ ອັນນີ້ອີກຄັ້ງໜຶ່ງ ກິນບໍ່ໄຫວລະ ສອງຟຸມນີ້ກິນບໍ່ໄຫວ. ມີຟາກນີ້ອີກ ປູກສາລີ ສາລີປົນໄມ້ກິນໝາກ ປົນພ້າວແດ່. ອັນນີ້ແມ່ນປູກນັ້ນ ລຸ້ນທີສອງ ປູກແບບບໍ່ໄດ້ເພາະໃສ່ຖົງ ເອົາເປັນເບ້ຍມາປູກເລີຍໂຕນີ້. ປູກປົນໝາກສາລີ ງາມຫຼາຍສາລີນີ້ ຂຽວອຸ້ມທຸ່ມເລີຍ ເຈີດິນດີ. ນີ້ໝາກມ່ວງ ຕົ້ນໝາກມ່ວງ ຕົ້ນມະຂາມ. ນີ້ກ້ວຍກຳລັງເປັນແທງຍອດຂຶ້ນມາ. ພ້າວລຽບຄອງ. ອາໂວກາໂດ. ໂອ້ ຂ່າທາງນີ້ງາມຫຼາຍນີ້ ປົ່ງຍອດຂຶ້ນມາເບິດທຸກກໍເນາະ ກຳລັງແທງຍອດນ້ອຍຂຶ້ນມາໃໝ່ເບິດ. ທາງນີ້ກໍມີສີໄຄ ຂ່າ ອາໂວກາໂດ ມ່ວງ ມ່ວງຂຽວສະເຫວີຍນີ້. ໂອ້ ມີແມງໄມ້ມາກິນໃບມັນ. ກຳລັງເຂົ້າທີ່ເຂົ້າທາງເດີ. ນີ້ມ່ວງສາມລະດູ. ມ່ວງແກ້ວນີ້ ເປັນດອກແລ້ວ ແຕ່ບໍ່ຮູ້ຊິຈັບບໍ່. ນີ້ໄຜ່ກິມຊຸງ. ອັນນີ້ເປັນລຳແລ້ວ ນີ້ນະ ກິນບໍ່ທັນ ປ່ອຍເປັນຂຶ້ນເປັນລຳເລີຍຊະ. ໜໍ່ນີ້ກໍຄືຊິກິນບໍ່ທັນແລ້ວ ຍາວແລ້ວນີ້ ປະໃຫ້ຂຶ້ນເປັນລຳຊະ. ພໍໄດ້ກິນນຳເພິ່ນຢູ່ ໜໍ່ໄມ້ກໍໄດ້. ເຂົ້າ ສາລີ ອັນນີ້ກໍໄດ້. ກຳລັງງາມສາລີ. ຊື້ດິນຂອງມາປູກ ງາມຕ່າງກັນຫຼາຍ ດິນຂອງກັບດິນຊາຍ.